ຈັງຫວະນີ້ເປັນທາງດ້ານຈັນທະວິໄສ ຄຸນນະພອນເນາະ ເປີດມຸມເຂົ້າມາ ບິນລີ ເກດແກ້ວ ພົມພອນ ມົງເຊັດບານເຂົ້າໄປແລ້ວ. ຕອນນີ້ເຮັດໃຫ້ທີມຊາດລາວອອກນຳທີມຊາດໄທ U23 ໄປແລ້ວ 1 ປະຕູຕໍ່ 0 ຈາກການຍິງຂອງບິນລີ ເກດແກ້ວ ພົມພອນ. ຖືວ່າເປັນປະຕູທີ່ສວຍງາມຫຼາຍເນາະ. ຈັງຫວະນີ້ເຮັດໃຫ້ທີມຊາດລາວອອກນຳໄປແລ້ວ 1 ປະຕູຕໍ່ 0. ເຮົາມາເບິ່ງພາບຊ້າກັນ. ຈັງຫວະນີ້ເປັນທາງດ້ານຈັນທະວິໄສ ຄຸນນະພອນເນາະ ໄດ້ຮັບໜ້າທີ່ເປີດມຸມເຂົ້າມາ ແລະ ເປັນທາງດ້ານບິນລີ ເກດແກ້ວ ພົມພອນ ມົງເຊັດບານເຂົ້າເສົາສອງໄປຢ່າງສວຍງາມ. ຖືວ່າຈົບເຄິ່ງເວລາທຳອິດກໍເປັນທາງດ້ານທີມຊາດລາວເນາະ ອອກນຳທີມຊາດໄທໄປໄດ້ 1 ປະຕູຕໍ່ 0 ຈາກການຍິງຂອງບິນລີ ເກດແກ້ວ ພົມພອນ. ໂດຍຖືວ່າການອຸ່ນເຄື່ອງຄັ້ງນີ້ກໍເປັນການອຸ່ນເຄື່ອງນັດທຳອິດເນາະ ຂອງທີມຊາດລາວຊຸດໃຫຍ່ທີ່ພົບກັບທີມຊາດໄທ U23 ປີ. ໂດຍຊຶ່ງວ່າຜົນການແຂ່ງຂັນຂອງທັງສອງຈະເປັນແນວໃດນັ້ນ ເຮົາມາຖ້າລຸ້ນ ແລະ ຮ່ວມເຊຍໄປພ້ອມໆກັນ. ຖ້າຫາກວ່າຜົນການແຂ່ງຂັນເນາະ ອອກມາເປັນແບບໃດເນາະ ແອດເອງກໍຈະນຳມາອັບເດດໃຫ້ທຸກຄົນໄດ້ຕິດຕາມຮັບຊົມນຳກັນຢ່າງແນ່ນອນ.